ເດິກໆ ມື້ນີ້ບໍ່ຮູ້ວ່າຊິກິນຫຍັງ ໄປຍ່າງຕະຫຼາດທຸກຄົນເລີຍ ໄດ້ປາໝຶກມາ 3 ຂີດ ກໍເລີຍມາຜັດໃສ່ໝູ ຜັດນີ້ກໍຄືຜັດກະເພົາ. ກ່ອນອື່ນເບິດກໍທັກທາຍສະບາຍດີ ທັກທາຍສະຫວັດດີຈ້າ ມື້ນີ້ກິນອາຫານໄທເລີຍຄ່ະ. ມື້ນີ້ບໍ່ກິນເຂົ້າໜຽວ ກິນເຂົ້າຈ້າວທຸກຄົນ. ເນື່ອງຈາກຈອຍໄປຕະຫຼາດ ກໍເລີຍໄດ້ປາໝຶກມາ 3 ຂີດ ກໍເລີຍມາຜັດໃສ່ໝູສັບທຸກຄົນ. ອັນນີ້ຈອຍເຮັດກັບເຂົ້ານີ້ຄືຕອນຕີ 4 ຕີ 5 ເດີ ພໍ່ບ້ານເພິ່ນເລີກງານຕອນຕີ 4 ຕີ 5 ທຸກຄົນ. ພໍ່ບ້ານສັງເກດບໍ່ທຸກຄົນ ຕອນທຳອິດຫັ້ນບໍ່ຫານເຂົ້າກ່ອງ ດຽວນີ້ເລີ່ມຢາກເຂົ້າກ່ອງນຳລະຈ້າ ເພາະເຮົາບໍ່ຫານກ່ອງໄປກະສອງມາ ເຫັນບໍ່ຈ້າ. ເລື່ອງກັບເຂົ້າກັນຕໍ່ເນາະ ກະເພົາໝູສັບໃສ່ປາໝຶກ ມື້ນີ້ຢາກບອກວ່າແຊບໆ ມີໄຂ່ດາວນຳ ໄຂ່ດາວໜຶ່ງຟອງ ແຕ່ຈອຍກໍບໍ່ໄດ້ກິນໃຫ້ພໍ່ບ້ານກິນ ເນື່ອງຈາກຈອຍບໍ່ຄ່ອຍມັກກິນໄຂ່ດາວປານໃດ ມັນກອບເນາະ ມັກກິນໄຂ່ດາວບໍ່ກອບວ່າຊັ້ນຊະ. ທຸກຄົນມັກກິນໄຂ່ດາວແນວໃດ ຄອມເມັນບອກກັນແດ່ເດີຈ້າ. ປາໝຶກມື້ນີ້ໄດ້ມາ 3 ຂີດ ໄດ້ໃນລາຄາ 60 ບາດເນາະທຸກຄົນ ມາຜັດໃສ່ໝູສັບ. ສີສັນບໍ່ໜ້າກິນປານໃດທຸກຄົນ ມັນດຳ ປາໝຶກທີ່ເຂົາໄປເຮັດດຳໆ ອີ່ຫຍັງຫັ້ນແຫຼະທຸກຄົນ ຈອຍກໍບໍ່ເຄີຍກິນເນາະ ຈອຍເຫັນມັນເປັນໄຂ່ ໝຶກໄຂ່ ເຂົາເອີ້ນວ່າໝຶກໄຂ່ ແຕ່ເວລາເຮົາມາຜັດມັນຄືດຳທຸກຄົນ. ມີວິທີເຮັດແນວໃດບໍ່ໃຫ້ມັນດຳ ບອກຈອຍແດ່ເດີ ຄອມເມັນບອກຈອຍແດ່ເດີຈ້າ. ກິນເຂົ້າສອງຄົນຄືເກົ່າກັບພໍ່ບ້ານທຸກຄົນ ຕອນຕີ 4 ບໍ່ຮູ້ວ່າຊິກິນຫຍັງ ມື້ນີ້ຈອຍກໍຄິດບໍ່ອອກ ມາຫາເງິນຍາກແລ້ວ ມາຄິດນຳຄວາມກິນຄວາມຢາກແຮງຍາກທຸກຄົນເອີຍ. ເມື່ອຍນຳງານນຳການຍັງບໍ່ພໍ ຍັງມາເມື່ອຍນຳການກິນການຢາກເນາະ ທຸກຄົນວ່າ ທຸກຄົນວ່າຄືກັນກັບຈອຍບໍ່? ແຕ່ລະມື້ແຕ່ລະເດ ບໍ່ຮູ້ວ່າຊິຫາຫຍັງມາສູ່ກັນກິນ ເຫັນວ່າລົດຊາດບໍ່ໂອເຄ ສີສັນບໍ່ໂອເຄ ແຕ່ວ່າຜັດກະເພົາມື້ນີ້ຢາກບອກວ່າເວີດເດີ. ຈອຍມັກກິນເຂົ້າຫອມກັບຜັດກະເພົາ ເຂົ້າຫອມມະລິເນາະທຸກຄົນ. ທຸກຄົນເດ້ມັກກິນເຂົ້າຫຍັງກັບກະເພົາ ຄອມເມັນບອກກັນແດ່ເດີຈ້າ. ຕ້ອງຂໍໂທດຂໍອະໄພທຸກຄົນ ໃນຈອຍຕຳພິກແລ້ວມັນກະເດັນ ມັນແສບ ແລ້ວມັນຄັນໆແສບໆ ຈອຍກໍເລີຍເກົາຍ່ອງແຍກຄືເກົາຄືລີງວ່າຊັ້ນຊະ ເກົາເລີຍ ເພາະວ່າຈອຍແສບ ຈອຍຕຳໝາກພິກ ຈອຍໃສ່ເສື້ອໃສ່ນອນແນວນີ້. ເນື່ອງຈາກຈອຍເລີກງານກ່ອນພໍ່ບ້ານ ຈອຍກໍຊິນອນຖ້າເນາະ ໃກ້ຊິພໍ່ບ້ານຊິເລີກງານແລ້ວ ເພິ່ນຊິໂທມາບອກວ່າໃຫ້ເຮັດກັບເຂົ້າຖ້າ ຈອຍກໍຕື່ນມາໂດຍ ເຫັນບໍ່ທຸກຄົນ ຊຸດນອນເຮັດກັບເຂົ້າແບບນີ້ຊຸມື້ຊຸມື້. ທຸກຄົນຊິຄິດວ່າຈອຍຫັ້ນໃສ່ແຕ່ຊຸດດຽວ ບໍ່ແມ່ນເດີ. ຈອຍຫັ້ນມີສອງຊຸດ ມັນເປັນສີດຽວກັນທຸກຄົນ. ລືມເອີ້ນທຸກຄົນກິນເຂົ້າຜັດກະເພົາມາເດີຈ້າ ກິນເຂົ້າຜັດກະເພົາລອບນີ້ ຕອນເຮົາກິນນີ້ຕີ 4 ເດີຈ້າ ແຊບໆ.